ສຳລັບວຽກງານພົ້ນເດັ່ນ ເປັນຈຸດສຸມຂອງຂະແໜງເຄຫາ ແລະ ຜັງເມືອງພວກເຮົາແມ່ນ ອັນທີໜຶ່ງລະແມ່ນວຽກການຄຸ້ມຄອງແຜນຜັງຕົວເມືອງເນາະ. ມາຮອດປັດຈຸບັນຖືວ່າທົ່ວປະເທດ ສປປ ລາວ ພວກເຮົານີ້ທັງໝົດມີ 148 ເມືອງ, ແຕ່ເຫັນວ່າມີພຽງ 139 ເມືອງທີ່ໄດ້ມີແຜນຜັງຕົວເມືອງ ແລະ ຕາມກົດໝາຍວ່າດ້ວຍຜັງເມືອງສະບັບປີ 2017 ຫັ້ນ ມາດຕາ 39 ແຜນຜັງຕົວເມືອງນີ້ຕ້ອງໄດ້ທົບທວນ ແລະ ປັບປຸງຄືນທຸກໆ 5 ປີ. ແຕ່ວ່າ 70% ຂອງແຜນຜັງຕົວເມືອງພວກເຮົານີ້ຖືວ່າກາຍ 10 ປີແລ້ວເນາະ ອາຍຸ. ຊັ້ນວຽກທີ່ຈຳເປັນຮີບດ່ວນພວກເຮົາແມ່ນຕ້ອງໄດ້ປັບປຸງແຜນຜັງຕົວເມືອງທີ່ພວກເຮົາມີແລ້ວເນາະ, ໂດຍສະເພາະແມ່ນບັນດາເມືອງທີ່ເປັນເມືອງເທດສະບານຂອງແຂວງ. ອັນນີ້ແມ່ນວຽກໜຶ່ງທີ່ພວກເຮົາຕ້ອງໄດ້ເຮັດ. ເປັນຫຍັງຈຶ່ງເປັນແນວນັ້ນເນາະ? ເພາະວ່າວຽກງານພັດທະນາຕົວເມືອງເນາະ, ໂຄງລ່າງພື້ນຖານຕ່າງໆໃນຂະແໜງ ຍທຂ ນີ້ ແຜນຜັງຕົວເມືອງນີ້ເປັນຫົວໃຈເນາະ, ເປັນບ່ອນອີງສຳຄັນທີ່ສຸດ ໃຫ້ພວກເຮົາປະຕິບັດຕາມເນາະ, ເຊັ່ນ ການກໍ່ສ້າງເສັ້ນທາງ, ການປຸກສ້າງຕ່າງໆ ກໍຕ້ອງໄດ້ອີງໃສ່ແຜນຜັງຕົວເມືອງເນາະ. ຖ້າພວກເຮົາບໍ່ມີນີ້ ກໍຊິເຮັດໃຫ້ຕົວເມືອງນີ້ຂະຫຍາຍຕົວໄປແບບບໍ່ເປັນລະບຽບຮຽບຮ້ອຍເນາະ, ບໍ່ເປັນລະບົບເນາະ, ຄືພວກເຮົາເຫັນແຫຼະເນາະ ຫຼາຍເມືອງໃນປັດຈຸບັນ. ວຽກງານທີສອງທີ່ສຳຄັນນີ້ແມ່ນວຽກງານປັບປຸງສິ່ງແວດລ້ອມຕົວເມືອງ, ເຊິ່ງນອນຢູ່ໃນວຽກງານຄຸ້ມຄອງ ແລະ ບໍລິຫານຕົວເມືອງພວກເຮົານີ້ເນາະ. ປັດຈຸບັນນີ້ເຫັນວ່າການຫັນເປັນຕົວເມືອງ ກາຍເປັນຕົວເມືອງນີ້ ເຮັດໃຫ້ມີການປຸກສ້າງຫຼາຍຂຶ້ນ, ເຮັດໃຫ້ມີການຄົມມະນາຄົມຂົນສົ່ງຫຼາຍຂຶ້ນ, ການເດີນທາງໄປມາຫຼາຍຂຶ້ນ, ແລ້ວກະໃນເປັນເງົາຕາມໂຕນີ້ແມ່ນການປ່ອຍສິ່ງແວດລ້ອມອອກຈາກຄົວເຮືອນເນາະ, ເຊັ່ນ ປ່ອຍ ຖິ້ມຂີ້ເຫຍື້ອ, ຄວັນ, ນ້ຳເປື້ອນ, ນ້ຳເສຍອື່ນໆ. ເຫັນວ່າອັນນີ້ກໍເປັນບັນຫາສຳຄັນຮີບດ່ວນທີ່ພວກເຮົາຕ້ອງໄດ້ແກ້. ເຊິ່ງປັດຈຸບັນນີ້ພວກເຮົາກໍໄດ້ມີຫຼາຍໂຄງການຢູ່ໃນຕົວເມືອງໃຫຍ່ ເຊັ່ນ ນະຄອນຫຼວງວຽງຈັນ, ສະຫວັນນະເຂດ, ຈຳປາສັກ, ບໍລິຄຳໄຊ, ຄຳມ່ວນ, ຫຼວງພະບາງ, ອື່ນໆເນາະ ເພື່ອປັບປຸງສິ່ງແວດລ້ອມ ເຊັ່ນ ປັບປຸງ ແລະ ກໍ່ສ້າງສະໜາມກຳຈັດຂີ້ເຫຍື້ອ, ເລື່ອງການຄຸ້ມຄອງຂີ້ເຫຍື້ອ, ເລື່ອງລະບົບນ້ຳເສຍອອກຈາກຄົວເຮືອນອື່ນໆເນາະ. ອັນນີ້ຖືວ່າພວກເຮົາກຳລັງສຸມໃສ່ລະດົມທຶນຮອນທັງພາຍໃນຂອງລັດຖະບານ ແລະ ກະຂອງສາກົນ ເພື່ອມາຈັດຕັ້ງປະຕິບັດໂຄງການດັ່ງກ່າວ ໃຫ້ມັນເຮັດໃຫ້ການຄຸ້ມຄອງຕົວເມືອງນີ້ໃຫ້ມັນ ເອີ້ນວ່າສະອາດສວຍງາມຫັ້ນແຫຼະເນາະ, ເປັນຕາໜ້າຢູ່ ແລະ ຍືນຍົງ. ອັນນີ້ກໍແມ່ນສອງວຽກທີ່ເອີ້ນວ່າເປັນວຽກອັນຈຸດສຸມຂອງຂະແໜງເຄຫາຜັງເມືອງເຮົາເນາະ. ຂໍຂອບໃຈ.